ເອົາ ພີ່ນ້ອງ ເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ສອງແມ່ລູກສະຕິບໍ່ດີເນາະ. ເຊິ່ງສຳລັບຄລິບນີ້ກະໄດ້ນຳເສື້ອຜ້າເນາະພີ່ນ້ອງ ນຳເສື້ອຜ້າມາໃຫ້ທາງສອງແມ່ລູກສະຕິບໍ່ດີເນາະ. ເສື້ອຜ້ານີ້ກໍເປັນເສື້ອຜ້າທາງຜູ້ໃຈດີເພິ່ນຢູ່ທາງວຽງຈັນ. ສອງແມ່ລູກນີ້ກໍຍັງຂາດຫຼາຍໆຢ່າງເດີພີ່ນ້ອງ ບໍ່ວ່າຈະເປັນນີ້ແຫຼະ ຖ້ວຍບ່ວງ ພວກກະຊາມກະໂຕ ເຂົ້າສານອາຫານແຫ້ງ ໝໍ້ໜຶ້ງຫວດນີ້ແຫຼະເນາະ. ແລ້ວກະທີ່ຍົງທີ່ຢູ່ຫຼາຍສິ່ງຫຼາຍຢ່າງຢູ່ເນາະ. ຖ້າວ່າພໍ່ແມ່ພີ່ນ້ອງຄົນໃດຢາກຊ່ວຍເຫຼືອເພິ່ນ ຍິນດີຫຼາຍໆເນາະພີ່ນ້ອງ. ເຄື່ອງຂອງກະທຳການເປີດເບິ່ງຮຽບຮ້ອຍເນາະ ກະເປັນເສື້ອຜ້າ ໂຕໃດໃສ່ໄດ້ກະໃສ່ ໂຕໃດໃສ່ບໍ່ໄດ້ກະໃຫ້ຊາວບ້ານຕໍ່. ຫຼັກໆນີ້ກະນີ້ແຫຼະ ບ່ອນຢູ່ນີ້ແຫຼະ ບໍ່ມີບ່ອນຢູ່. ຖ້າວ່າຝົນຕົກໜັກ ເພິ່ນກະໄປຫາຊົນຢູ່ຕາລ່າງເຮືອນຊາວບ້ານເນາະ ຄືນໜຶ່ງສອງຄືນ ແລ້ວກະຍ້າຍບ່ອນເລີຍໄດ໋ພີ່ນ້ອງ ບໍ່ໄດ້ຢູ່ກັບບ່ອນເນາະ. ຖ້າວ່າຝົນບໍ່ຕົກ ຄືແບບນີ້ກະ ເພິ່ນກະມາຢູ່ນີ້. ຖ້າວ່າເພິ່ນມີຫວດ ມີມວຍ ມີໝໍ້ໜຶ້ງ ມີນັ້ນນີ້ ເພິ່ນກະສາມາດເຮັດກິນເອງໄດ້. ຄືເພິ່ນມາແຕ່ບ້ານຜົວຂອງເພິ່ນນະ ເພິ່ນກະບໍ່ໄດ້ມີຫຍັງຈັກດີ້ເລີຍນະພີ່ນ້ອງເອີຍ ມາແຕ່ໂຕເລີຍ. ອັນນີ້ກະຊາວບົງຊາວບ້ານເອົາໃຫ້ນີ້ໄດ້ຄູ່ເພິ່ນກະໄດ້. ອັນນີ້ໃຫ້ເປັນນ້ຳກິນເພິ່ນເດີພີ່ນ້ອງ ນ້ຳກິນເພິ່ນ. ອັນນີ້ກະບໍ່ແມ່ນວ່າຈໍ້ເດ້ພີ່ນ້ອງເອີຍ ອັນນີ້ເປັນດອກໄຟເນາະ. ກະຄືຍັງຂາດຫຼາຍໆຢ່າງຫັ້ນແຫຼະເນາະ. ຖ້າວ່າພໍ່ແມ່ພີ່ນ້ອງຄົນໃດຢາກຊ່ວຍເຫຼືອເພິ່ນກະຍິນດີຫຼາຍໆເນາະ ບໍ່ວ່າຊິເປັນອັນນັ້ນນີ້ກະຕາມແຕ່ເນາະ. ນີ້ ອັນນີ້ກະເປັນເບື້ອງຫຼັງຊາວບ້ານມາເບິ່ງເພິ່ນເນາະພີ່ນ້ອງ. ກະຄືນີ້ແຫຼະ ມື້ຄືນນີ້ເພິ່ນກະນອນຢູ່ເຮືອນພໍ່ຄົນນີ້ເນາະ. ນອນຈັກຄືນລະເຮືອນເຈົ້າ? ສອງຄືນແລ້ວ. ສອງຄືນແລ້ວ. ເພິ່ນກະຍ້າຍບ່ອນຕະຫຼອດບໍ່? ຍ້າຍຕະຫຼອດ. ຍ້າຍ. ຍ້າຍໄປເລື້ອຍໆ ເລື້ອຍໆ. ຍ້າຍໄປເລື້ອຍໆເນາະ. ຖ້າວ່າຊິນອນເລື້ອຍໆກະບໍ່ໄດ້ເນາະ. ບໍ່ໄດ້. ນີ້ເດ ເພິ່ນກະຍ້າຍໄປເລື້ອຍໆ ເລື້ອຍໆເນາະພີ່ນ້ອງ. ແບບນີ້ແຫຼະ. ທ່ຽວໄປທ່ຽວມາແຕ່ລະເຮືອນ. ຈັກຊິວ່າແນວໃດເນາະ ກະທາງຊຸມເຮົາກະຊິມາອັບເດດເພິ່ນເລື້ອຍໆເນາະພີ່ນ້ອງ ຈົນກວ່າມີຜູ້ໃຈດີຊ່ອຍເພິ່ນພຸ້ນແຫຼະເນາະ. ເປັນໃດ ກິນເຂົ້າກິນນ້ຳແລ້ວ? ຍັງ. ກິນແຕ່ເຂົ້າເຊົ້າ. ເຂົ້າເຊົ້າໄດ້ຫຍັງກິນ? ໂດຍ ໂດຍ. ແຈ່ວໝາກເຜັດບໍ່? ໝາກເຜັດ. ບາງຢ່າງນີ້ກໍເອົາປີ້ງໄກ່ໃຫ້ເພິ່ນເນາະ ເພິ່ນກໍຊິໄດ້ກິນເຂົ້າທ່ຽງເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາກ່ອນ. ມີແຕ່ວ່າເອົາເປັນໂອກາດໜ້າໂອກາດໃນກໍຊິໄດ້ແວະມາຫາເພິ່ນໃໝ່ເນາະ. ມື້ອື່ນຫຼືມື້ຮືນີ້ແຫຼະເນາະ ພີ່ນ້ອງ ກໍຊິມາຫາເພິ່ນໃໝ່ເນາະ. ໄປກ່ອນ ສະບາຍດີ. ສະບາຍດີ.